ນີ້ທຸກຄົນ ມາພົບກັບຂ້ອຍອີກເນາະ. ມື້ນີ້ເຮົາຈະພາທຸກຄົນໄປທ່ຽວເຂື່ອນນ້ຳຄານ 3 ເມືອງຊຽງເງິນ ແຂວງຫຼວງພະບາງ. ມື້ນີ້ເຮົາຈະພາກັນໄປເນາະ, ນັ້ນກໍຄືການໄປຫຼິ້ນເຂື່ອນ ພ້ອມກັບການໄປເອົາຂໍ້ມູນ. ມື້ນີ້ເຮົາຈະພາທຸກຄົນເຂົ້າປ່າເພື່ອເກັບດອນຕົວຢ່າງໃນກິດຈະກຳ ແລ້ວກໍເຮົາຈະພາກັນໄປທ່ຽວລອບໆເບິ່ງຄວາມຫຼາກຫຼາຍຂອງເຂື່ອນເນາະ. ເຊິ່ງບັນຍາກາດຈະເປັນແນວໃດນັ້ນ ໄປນຳຂ້ອຍເລີຍເນາະ, ໄປເລີຍ. ສະພາບແຕ່ລະຄົນຂີ້ຝຸ່ນ. ເບິ່ງອ້າຍມຶງນີ້ ເບິ່ງອ້າຍມຶງນີ້. ສ່ວນອັນນີ້ທີມງານຂອງພວກເຮົາຕອນນີ້ກຳລັງໃສ່ເສື້ອຊູຊີບເນາະ ເພາະວ່າພວກເຮົາຈະໄດ້ຂີ່ເຮືອໄປ. ເອົາເຕັມ ໃສ່ໝວກກັນນັອກໄປວະ. ແມ່ນແລ້ວ ຕ້ອງເຮັດແຕກຕ່າງໝູ່. ພໍລະຕິ ບໍ່ໄດ້ຂີ່ລົດ. ແລ້ວຕອນນີ້ເຮົາກໍມາຮອດເຄິ່ງໜຶ່ງແລ້ວເນາະ. ເຮົາຈະພາທຸກຄົນໄປຂຶ້ນຝັ່ງ ແລ້ວກໍເຮົາຈະພາກັນເຮັດດອນຕົວຢ່າງ ເພາະວ່າມື້ນີ້ເຮົາມາເອົາບົດຮຽນ ແລ້ວກໍພ້ອມເຮົາມາທ່ຽວນຳເນາະ. ຕອນນີ້ເຮົາກໍຈະມາພັກກັນກ່ອນ ເພື່ອເຮົາຈະມາເຮັດດອນ ເຊິ່ງດອນເຮົາຈະເປັນແນວໃດນັ້ນ ໃຫ້ທຸກຄົນຖ້າຕິດຕາມກັນເລີຍ. ເພາະວ່າມື້ນີ້ເຮົາມີປະລະມາຈານຄົນທີ່ເກັ່ງຈະມາເຮັດດອນໃຫ້ເຮົາເບິ່ງເນາະ. ຄືທີມງານຂອງເຮົາ. ເຮີ້ຍ ສຽງຫຍັງວະ? ນົກຄວກ. ນົກຄວກວະ. ຕອນນີ້ເຮົາເຈີສັດອັນຕະລາຍແລ້ວທຸກຄົນ. ໂອ້ຍ ມັນໄຫ້ຂະໜາດນີ້ເນາະ. ອັນນີ້ຄືຄົນຫວຽດທີ່ບິນມາຈາກຮາໂນ້ຍເມື່ອກີ້. ປ່າມັນມີຊ່ອງຢູ່ຕົງໃຫ້ມັນກໍ ທຸກຄົນ ຕອນນີ້ເຮົາກຳລັງຂຶ້ນໄປ ເພື່ອວ່າເຮົາຈະເອົາຊີວິດລອດຢູ່ເທິງພູຜາ 24 ຊົ່ວໂມງ. ຕອນນີ້ເຮົາກໍອອກມາຈາກປ່າກັນແລ້ວ. ໂອ້ຍ ຮ້ອນ ຮ້ອນ ຮ້ອນ. ເຮົາຈະພາກັນໄປກິນເຂົ້າເນາະ, ກຳລັງຍົກເຂົ້າໄປກິນ. ແລ້ວເຮົາຈະພາກັນໄປເຮັດດອນຕໍ່ໄປ. ມາຕິດຕາມກັນ. ຕອນນີ້ບໍ່ໄຫວແລ້ວ ຂໍກິນເຂົ້າກ່ອນ. ບາຍບາຍ. ຈາກທີ່ເຮົາໄດ້ໄປກິນເຂົ້າຢູ່ໃນຝັ່ງແລ້ວເນາະ, ຕໍ່ໄປເຮົາຈະພາທຸກຄົນໄປເບິ່ງການທີ່ເຮົາຈະມາເຮັດພາລະກິດຂອງເຮົາຕໍ່, ນັ້ນກໍຄືການສ້າງດອນຕົວຢ່າງຢູ່ໃນປ່າ. ຈະພາກັນຂີ່ເຮືອໄປເລີຍ.